ສະບາຍດີທຸກຄົນ, ມື້ນີ້ເປີດຄລິບມາເນາະ ກະຊິເອົາບັນຍາກາດຊ່ວງເຊົ້າມາຝາກເນາະ. ຊ່ວງເຊົ້ານີ້ກ່ອນຈະເລີ່ມວຽກເນາະ, ມື້ນີ້ຫົວໜ້າເພິ່ນວ່າຕ້ອງເຕີມພະລັງກັນແດ່ເນາະ, ໄປຊື້ຂະໜົມເນາະ. ເຮົາກະໄດ້ຈັດໃຫ້ເນາະ, ກະຄືວ່າເຮົາກະໄດ້ໄປຊື້ຄົວຊອງຕ່າງໆ ຂະໜົມຕ່າງໆ ເພື່ອມາກິນຕອນເຊົ້າເນາະ, ເພາະວ່າກ່ອນຈະເລີ່ມວຽກເນາະ ກອງທັບຕ້ອງເດີນດ້ວຍທ້ອງຈ້າທຸກຄົນ. ບອກເລີຍນະ ຄົວຊອງຮ້ານນີ້ແຊບເດີ, ແຊບແບບ ຂ້ອຍກິນຢູ່ບ່ອນໃດຂ້ອຍກະຍັງວ່າຮ້ານນີ້ແຊບເນາະ. ແລ້ວກະຈະມີອີກຮ້ານໜຶ່ງທີ່ແຊບເດີ. ເມື່ອເຮົາໄດ້ຄົວຊອງອີ່ຫຍັງຮຽບຮ້ອຍ ເຮົາກະກັບມາຮອດຫ້ອງການເນາະ, ກະໄດ້ທຳການເອົາມາກິນເນາະ. ໂຕຂ້ອຍກິນຈະເປັນຄ້າຍໆຄືແພນເຄັກຊັອກໂກແລັດເນາະ, ຈະເປັນຄ້າຍໆຄົວຊອງ ແຕ່ວ່າມີໄສ້ຊັອກໂກແລັດເນາະ. ເບິ່ງຈາກສີໜ້າຂ້ອຍກິນເດີ ກະຄືມັນແຊບ ມັນຈຶ້ງ ມັນໄດ້ເນາະ, ມັນແຊບອີ່ຫຼີເດີຮ້ານນີ້ນະ. ຮ້ານວານິລານີ້ແຫຼະ ປະມານນີ້ແຫຼະທຸກຄົນ, ຢູ່ໂພນສີນວນນະ. ຜູ້ໃດຢາກກິນນຳກະໄປຕຳໄດ້ເລີຍນະ, ກ້ອນໜຶ່ງ 25,000 ກີບຈ້າ, ມີໄສ້ຊັອກໂກແລັດ 27,000 ກີບ. ຄືແຊບແຮງຮ້ານນີ້, ຜູ້ໃດໄດ້ກາຍໄປທາງນັ້ນແວະຊື້ໄດ້ເລີຍນະ, ມັນຈະກອບໆເນາະ, ແລ້ວເຂົ້າຈີ່ເພິ່ນກະແຊບເດີ, ບໍ່ໄດ້ມີແຕ່ຄົວຊອງນະທີ່ແຊບເນາະ. ບໍ່ຮູ້ວ່າທຸກຄົນມັກກິນຄືກັນບໍ່, ແຕ່ວ່າສຳລັບຂ້ອຍເອງຂ້ອຍມັກເນາະ, ຂ້ອຍກະຕ້ອງໄດ້ກິນ ທິດໜຶ່ງຂ້ອຍກະຕ້ອງໄດ້ກິນມື້ໜຶ່ງຫັ້ນແຫຼະ ເວົ້າງ່າຍໆຊະ. ຖາມວ່າຢ້ານຕຸ້ຍບໍ່? ຢ້ານເນາະ. ສິ່ງໜຶ່ງທີ່ຂ້ອຍຢ້ານທີ່ສຸດກະຄືຢ້ານຕຸ້ຍ ຢ້ານຫຍັງເນາະ, ກິນໄປເຮັດວຽກໄປເນາະ. ຖາມວ່າເຮັດວຽກແຕ່ລະມື້ຂ້ອຍເປັນແນວໃດ? ມີບັນຫາຫຍັງບໍ່? ກະບໍ່ໄດ້ມີບັນຫາຫຍັງເນາະ, ກະປົກກະຕິດີເນາະ. ຖາມວ່າແຮັບປີບໍ່? ກະທຳມະດາເດີທຸກຄົນເດີ. ຫຼັງຈາກນັ້ນນະ ເຮົາກະໄດ້ມາເຮັດຜັດໄທກິນທຸກຄົນ, ຜັດໄທແລ້ວກະກິນເນາະ, ເພາະວ່ານ້ອງທີ່ເຮັດວຽກນຳເພິ່ນວ່າ ແຊບຫຼາຍ ເອີ ກຸກໄກ່ເຮັດຜັດໄທແຊບຫຼາຍ. ເຮົາກະໄດ້ຈັດໄປເນາະ, ແລ້ວເຮົາກະໄດ້ມາກິນຊີ້ນກິນຫຍັງເນາະ. ຊີ້ນນີ້ກະເປັນນ້ອງເບັນເພິ່ນທອດມາກະແຊບຢູ່ເດີ. ຫຼັງຈາກກິນເຂົ້ານະ ເຮົານັ່ງກິນເຂົ້າໄດ້ສັກພັກໜຶ່ງເນາະ, ກະຮອດເວລາເຮົາຕ້ອງໄດ້ເອົາອຸປະກອນໄປສົ່ງລູກຄ້າແລ້ວ. ເຮົາກະໄດ້ທຳການຖ່າຍຄລິບຕ່າງໆ ເພື່ອເອົາອຸປະກອນໄປສົ່ງລູກຄ້າເນາະ. ເຮົາກະຈະມີຂົນເຄື່ອງຂຶ້ນລົດຈ້າ.